ສະບາຍດີ ຈັນທອນ ສິມມະວົງໄຊ ຈະມາໃຫ້ຄວາມຮູ້ກ່ຽວກັບ ມື້ນີ້ຫຼາຍໆທ່ານນັ້ນອາດຈະມີບັນຫາກ່ຽວກັບໂລກຕຸ້ຍ ເຖົ້າມາຈະເປັນຄວາມດັນ ຫຼືວ່າເບົາຫວານ ຫຼາຍໆຄົນອາດຈະເປັນຢູ່. ແຕ່ທ່ານຮູ້ບໍ່ວ່າມື້ນີ້ຂ້າພະເຈົ້າຈະມາເວົ້າກ່ຽວກັບຄົນທີ່ຄໍກາເຟ. ມື້ນີ້ຫຼາຍໆທ່ານນັ້ນຈະມັກກິນກາເຟເນາະ, ຫຼາຍທ່ານນັ້ນກໍກິນກາເຟນົມເຢັນເນາະ, ເພາະວ່າກິນກາເຟນົມເຢັນນະ ນ້ຳຕານມັນເກີນ ກິນລົງໄປແລ້ວມັນຈະໄປເປັນໄຂມັນສະສົມໃນຮ່າງກາຍ ເຮັດໃຫ້ເຮົາຕຸ້ຍໄວຂຶ້ນເຈົ້າ. ແລ້ວກໍຂໍ້ສຳຄັນນັ້ນ ເວລາເຖົ້າມາຈະເປັນເບົາຫວານຄວາມດັນທີ່ມັນສະສົມໄວ ແລະ ຍັງມີອີກຢູ່ນຳກາເຟຫຼາຍໆຍີ່ຫໍ້ຢູ່ເນາະ ເຂົາເອີ້ນວ່າໄຂມັນທຣານເນາະ. ເວລາເຮົາກິນລົງໄປແລ້ວ ມັນຈະໄປເກາະຢູ່ຜະໜັງຫຼອດເລືອດເນາະ, ເກາະຜະໜັງຫຼອດເລືອດ ເກາະໄວ້ແລ້ວເຖົ້າມາຈະເປັນຄວາມດັນ ຫຼືວ່າເບົາຫວານນັ້ນເອງ ໂດຍທີ່ຮ່າງກາຍເຮົາບໍ່ສາມາດທີ່ຈະໄປຂັບໄຂມັນທຣານນັ້ນອອກຈາກຮ່າງກາຍເຮົາໄດ້ນັ້ນເອງ. ແຕ່ມື້ນີ້ທອນຍັງມີກາເຟທີ່ຈະມາແນະນຳເນາະ, ຂາຍມາໄດ້ 12 ປີແລ້ວເຈົ້າ ແລະ ເຮົາໄດ້ເອົາໄປເຂົ້າຫ້ອງແລັບນະ ອອກມາວ່າກາເຟຂອງເຮົານັ້ນບໍ່ມີໄຂມັນທຣານສະສົມໃນເສັ້ນເລືອດນະ, ທ່ານກິນແບບສະບາຍໄດ້ເລີຍ. ເຈົ້າ ຜັກອີ່ຫຸ່ມເຮົາຈະມີໜ້າຕາແບບນີ້ນັ້ນເອງເນາະ, ຈະຊ່ວຍຫຍັງແດ່ນະ ຄືຄວາມດັນ, ໄຂມັນໃນເສັ້ນເລືອດ, ກະເພາະລຳໄສ້, ລະບົບຂັບຖ່າຍບໍ່ຄ່ອຍດີເຈົ້າ, ນອນບໍ່ຄ່ອຍຫຼັບນະ, ອາລົມມັກຫງຸດຫງິດນັ້ນເອງເນາະ. ທ່ານລອງເອົາໄປລອງເບິ່ງ. ຂໍ້ສຳຄັນທີ່ສຸດນັ້ນຄືເອີ້ນວ່າກາເຟເຮົານັ້ນຊະເນາະ, ກາເຟເຮົາເນາະ ກະຊ່ວຍກັບກ່ຽວກັບຄົນທີ່ມັກເປັນຄໍເຫຼົ້າຄໍເບຍເນາະ, ຄືເອີ້ນວ່າໄປຫຼິ້ນບ້ານໝູ່ແລ້ວ ກິນເຫຼົ້າກິນເບຍເມົາເນາະ, ກັບບ້ານບໍ່ໄດ້ ຂັບລົດ ໂອ້ຍ ຢ້ານບໍ່ສະດວກເນາະ. ທ່ານລອງເອົາໄປຕົ້ມນ້ຳຮ້ອນ ແລ້ວກະເອົາມາຊົງກິນເນາະ ແລ້ວນອນພັກຜ່ອນປະມານຈັກ 20 ນາທີເນາະ, ທ່ານສາມາດຢ່າຊ່ວງເລື່ອງເບຍເລີຍນະ, ເລື່ອງເຫຼົ້າເລື່ອງເບຍເລີຍ. ຫຼືວ່າທ່ານກັບມາບ້ານເນາະ, ທ່ານກໍສາມາດທີ່ຕົ້ມນ້ຳຮ້ອນແລ້ວກໍຊົງກິນ, ຕື່ນເຊົ້າມາທ່ານຈະບໍ່ແບບ ບໍ່ເມົາແບບອັນງ່ວງໆເນາະ, ບໍ່ເມົາແບບອັນທີ່ວ່າເຈັບຫົວນັ້ນເອງ. ຖ້າທ່ານໃດສົນໃຈທີ່ຢາກກິນກາເຟໂດຍທີ່ບໍ່ມີໄຂມັນຕົກຄ້າງຢູ່ໃນຮ່າງກາຍເນາະ, ທ່ານຢ່າລືມນະ ກາເຟຜັກອີ່ຫຸ່ມ ກາເຟເພື່ອສຸຂະພາບເນາະ. ກາລັນຕີຂາຍມາໄດ້ 12 ປີ, ມີ ອຢ ຖືກຕ້ອງຕາມກົດໝາຍໃນ ສປປ ລາວ. ຖ້າທ່ານໃດສົນໃຈກໍສາມາດອິນບັອກສອບຖາມໄດ້ເຈົ້າ. ສະບາຍດີ.